ຮ້ອຍເນາະ. ຕົກແທ້ຕົກວ່າ ພີ່ນ້ອງເອີຍ ຝົນນີ້ກະ ຕອນນີ້ກໍຍັງບໍ່ຢຸດຢູ່ເນາະ ມືດຊ້ຳ. ຕົກເບິດຄືນ ພີ່ນ້ອງເອີຍ. ແຕ່ລະຄູ່ແຕ່ລະຄົນກໍຖືວ່າຕື່ນສວຍເນາະ ຝົນຕົກມັນອອກມາກໍເຮັດຫຍັງບໍ່ໄດ້ ພີ່ນ້ອງເອີຍ ນອນເຢັນໆເນາະ. ເອົາ ມື້ນີ້ກໍມາເບິ່ງນຳກັນ ພີ່ນ້ອງເອີຍເນາະ. ມື້ນີ້ຊ່າງເພິ່ນຢຸດເດ້ ພີ່ນ້ອງເອີຍ ຖືວ່າເຂົ້າບານປະຕູແລ້ວແລ້ວ ພີ່ນ້ອງເນາະ ໃບນ້ອຍງາມ ພີ່ນ້ອງເອີຍເນາະ ແລ້ວຄັກແລ້ວ ພີ່ນ້ອງເອີຍ. ເຫຼືອແຕ່ບານປະຕູຕົວໃຫຍ່ບາດນີ້ເນາະ ກະຖາມກັນຢູ່ເນາະ ຄົນໃດມີກະແມ່ນລວບລວມເກັບເງິນສ່ວນທີ່ເຫຼືອ ຊື້ບານໃຫຍ່ເນາະ ແລ້ວກະບົງຢືນນັ້ນແຫຼະ ບານໂຕນັ້ນແຫຼະເນາະ. ຖ້າວ່າຄົນໃດມີກະແມ່ນສົມທົບລວບລວມກັນເນາະ ແຕ່ວ່າທາງບ່າວບຸນກະເບິດແລ້ວ ທາງບ່າວຕູນກະເບິດແລ້ວເນາະ ເຫັນແຈ້ງອັນນ່າກັນເຂົ້າມາໃນກຸ່ມເນາະ. ສ່ວນທີ່ເຫຼືອກໍຍັງບໍ່ຮູ້ວ່າໃຜຍັງເຫຼືອແດ່ເນາະ ກະເບິດແລ້ວ ທາງບ່າວບຸນກັບບ່າວຕູນເບິດກ້ຽງ ບໍ່ມີຫຍັງເລີຍ ພີ່ນ້ອງເນາະ. ມີແຕ່ວ່າທາງອື່ນເນາະ ທາງໃດມີກະສົມທົບລວບລວມກັນ ໃຫ້ເພິ່ນຊື້ນຳກັນເນາະ. ເອົາເງິນສ່ວນທີ່ເຫຼືອ ຜູ້ໃດເຫຼືອສ່ຳໃດກະມາໃສ່ກັນເນາະ ເພາະວ່າມັນເບິດແລ້ວເດ້ ພີ່ນ້ອງເອີຍ ມັນບໍ່ມີແລ້ວເນາະ. ກະຂາດແຕ່ຢ່າງດຽວນະ ພີ່ນ້ອງເອີຍເນາະ ຢ່າງອື່ນກໍຄືຊິເບິດແລ້ວລະ ມີແຕ່ບານນັ້ນແຫຼະ ເພາະວ່າໂຕບັນໄດນີ້ກະຊິແລ້ວແຫຼະ ຖ້າເພິ່ນມາເນາະ. ຊ່າງເພິ່ນຢຸດສອງມື້ເນາະ ເພິ່ນກໍບອກຢູ່ ບອກມື້ວານນີ້ຢຸດ ມື້ນີ້ ມື້ອື່ນເນາະ ມາມື້ຮືກະ ຄັນວ່ານັ້ນມາມີບານກະມາຕິດບານເລີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍ ພົບເຈີກັນກະກັບບັນຍາກາດຝົນຕົກດິນ ພີ່ນ້ອງເອີຍເນາະ. ໄປຫາສົດກ່ອນ ມາອີກແລ້ວ ພີ່ນ້ອງເອີຍ. ໂອ້ຍເນາະ ບໍ່ຢຸດອີ່ຫຼີຝົນນີ້. ເບິ່ງເຮືອນງາມລາວກ່ອນ ພີ່ນ້ອງເອີຍ. ອຶບ ອໍ ນີ້ເນາະ ຖືວ່າໃສ່ແລ້ວເບິດແລ້ວ ອັດເຂົ້າ ຈຽດລູບເຕັມແອມເລີຍ ພີ່ນ້ອງເອີຍເນາະ. ແຕ່ວ່າມັນມີແນວຕິດແດ່ ເພາະວ່າເພິ່ນທາສີເພີ່ມເດ້ເນາະ ທາສີເພີ່ມມັນກໍເລີຍບໍ່ຢາກງາມປານໃດ ມັນຖືກຂີ້ຝຸ່ນເນາະ ກະໄດ້ຢູ່ດອກ ເພິ່ນເຮັດເອງເດ້. ຕະລຸມຕະລາງກະດຽວເພິ່ນກໍຊິເທພື້ນເນາະ ຕຽມການຫາດິນຫາຫຼອດມາໃສ່ ແຕ່ວ່າເພິ່ນຊິເອົາດິນໃສພີ່ນ້ອງເອີຍ ດິນແຖວນີ້ບໍ່ ຂຸດເອົາໃນນີ້ບໍ່ ແຖວນີ້ບໍ່ ໂພນນີ້ບໍ່ເນາະ ຫຼືວ່າຈັ່ງໃດ? ນີ້ເພິ່ນຊິເອົາມາຫຍັງເດ້ ມາປູກບໍ່ ຫຼືວ່າຈັ່ງໃດເນາະ? ຄຳວ່າເອົາມາໃສ່ກໍຫຼາຍເຕີບຢູ່ດອກດິນນີ້ເນາະ ມາໃສ່ ຢູ່ໃສ່ຫຼາຍຮ້ອຍເນາະ ໃຫ້ມັນໄດ້ລະດັບເນາະ ເທ ລົມມາແລ້ວພີ່ນ້ອງເອີຍເນາະ. ເອົາເນາະ ດຽວຈັ່ງໃດກໍໄປຫາເບິ່ງທາງເທິງວ່າສວຍງາມສ່ຳໃດເນາະ ຫຼັງຈາກທຳຄວາມສະອາດແລ້ວແລ້ວບໍ່ ຫຼືວ່າຈັ່ງໃດເນາະ. ມາ ຂຶ້ນມາກ່ອນຊັ້ນພີ່ນ້ອງເອີຍ. ໂອ້ຍເນາະ ອຶບ ເອົາເນາະ ເປັນຈັ່ງໃດ ຊ່າງຢຸດ ບໍ່ໄດ້ຍິນສຽງກົບສຽງຂຽດພີ່ນ້ອງເອີຍເນາະ. ຈັກໜ້ອຍກໍຊິໄດ້ຍິນສຽງຟ້າຮ້ອງຟ້າດັງເດີພີ່ນ້ອງເອີຍ. ມືດມາຊິເຮັດຫຍັງກໍບໍ່ໄດ້ເດ້ແບບນີ້ ຊັກຜົງຊັກຜ້າກໍບໍ່ໄດ້ ເບິດໃສ່ລະບາດນີ້ ໝິ່ນອຶໆ ໂອ້ຍເນາະ. ໝິ່ນສີຊະເນາະອັນນີ້. ໂດຍ. ໂອ້ຍ ໃຫ້ທາເອງບໍ່ໄດ້ບໍ່? ໂດຍ. ທາອັນນີ້ກໍແມ່ນບໍ່? ແມ່ນ ຫາກະທາ. ແມ່ນບໍ່? ໂດຍ. ບໍ່ແມ່ນຄືອັນຕອນນັ້ນເດ້ ມື້ວານນີ້ເດ້ເນາະ. ໂດຍ. ໄປທາອັນປະຕູໜ້າຕ່າງ ແລ້ວບັດນີ້ມັນ ຍັງບໍ່ແຫ້ງ ມັນບໍ່ແຫ້ງ ບໍ່ເຮັດໄດ້ຄືໂຕນະເນາະ. ເອີ ເອົາ ທາຊັ້ນເນາະ ຢາກໄດ້ງາມກໍທາເອົາບາດນີ້ ເພິ່ນເຮັດໃຫ້ງາມແລ້ວ. ຍັງເຫຼືອແຕ່ໂຕບັນໄດນີ້ແຫຼະເນາະ. ສີປອງນີ້ທັນໄດ້ແກະຕິ? ແກະແລ້ວ. ຮະ? ແກະແລ້ວ. ໂຕນີ້ໄດ໋? ແລ້ວຄື ບໍ່? ໄວ້ທາສອງບານ ສີ່ບານນັ້ນອີກເນາະ. ບັນຍາກາດຄຶ້ມໆ ຝົນຕົກລິນເບິດມື້ເບິດຄືນເນາະ. ທາສີມັນກໍໄດ້ເນາະ ທາແລ້ວມັນກໍງາມບາດນີ້ເນາະ. ໂອ້ ເບິ່ງນີ້ນ້ອງເອີຍ ແປນແລ້ວບາດນີ້. ໃຫ້ເປີດໄຟຢູ່ໃສ? ເອົາໄຟ ເປີດບໍ່ໄດ້ບໍ່ນີ້? ມືດເດ້ພີ່ນ້ອງເອີຍເນາະ. ທຳຄວາມສະອາດຮຽບຮ້ອຍ ພໍເຮົາເອົາ ແບບວ່າເອົານັ້ນເອົານີ້ອອກ ກະຮູ້ສຶກວ່າກວ້າງເນາະ. ແປນ ກວ້າງດີ. ນອນນີ້ ຈັກເພິ່ນຊິນອນໄປແບບໃດອັນນີ້ນະເນາະ. ນອນແບບໃດຄິດວ່າ? ຮະ? ຄັນເຮົານອນກໍນອນຄ່ອງຢູ່ຫັ້ນ. ຫຶ? ຄັນນອນປິ່ນຫົວຢູ່ຫັ້ນກໍໄດ້ ແລະ ບ່ອນນີ້ນອນປິ່ນຫົວຢູ່ຫັ້ນກໍໄດ້ເບິດ. ຊິບໍ່ປິ່ນຫົວຢູ່ນີ້ບໍ່? ປິ່ນຫົວຢູ່ນີ້ກໍໄດ້. ໄດ້ເບິດ. ໄດ້ເບິດເນາະ ອີງຕາມເນາະ. ໂດຍ ສະດວກສະບາຍແບບໃດກໍແບບໃດກໍໄດ້ເນາະ. ໂດຍ. ເປີດປະຕູແອດເຂົ້າມານີ້ກໍ ໂອ້ຍ ສະບາຍລະບາດນີ້ເນາະ. ໂດຍ. ເອົາ ທາສີມື້ນີ້ເນາະ. ໂດຍ. ຊ່າງບໍ່ມາ ກໍເລີຍງຽບແດ່ມື້ນີ້ເນາະ. ໂດຍ. ອັນນີ້ຫາກະປັດແລ້ວເຊົ້ານີ້ບໍ່? ປັດແລ້ວແຕ່ວານນີ້ແລ້ວ ແຕ່ວ່າເມື່ອເຊົ້ານີ້ກໍປັດ. ບໍ່? ເພາະວ່າຂີ້ເຫຼືອຍັງຫຼາຍເດ້. ມັນຫຼາຍຢູ່ແລ້ວນີ້. ໂອ້ ແປ້ນນີ້ຂະໜາດເພິ່ນປູເດ້ ແຈບຫາແຈບເນາະ. ໂດຍ. ແລ້ວຍັງອັນນ່າ ຫ່າງອອກ ເພາະວ່າມັນອັນນີ້ເດ້ ເບິ່ງ ມັນມືດ ມັນຫ່ຽວເດ້ເນາະ. ອັນນີ້ເພິ່ນເຮັດລັອກໄດ້ ດຶງໄດ້ແລ້ວລະຕິ? ຍັງ ເຂົາຍັງບໍ່ໄດ້ເຈາະ ແຕ່ວ່າໂຕນີ້ເຂົາເຈົ້າໃຫ້ລັອກກ່ອນ. ອໍ ດຶງໄວ້ກ່ອນ. ໂດຍ. ຢ້ານປະຕູມັນຕີເນາະ. ໂດຍ. ເພາະວ່າຢ້ານປະຕູຕົກ ເຂົາບອກວ່າ. ບໍ່ຮູ້ຄືກັນ. ບໍ່? ເພິ່ນທັນໄດ້ເຈາະເນາະ. ໂດຍ. ອໍ ຍັງທັນໄດ້ເຈາະອັນນ່າ ອັນຮູລັອກເນາະ. ແລະ ກ້ຽງແປນແລ້ວພີ່ນ້ອງເອີຍເນາະ. ງາມບໍ່? ງາມແລ້ວນີ້. ໂອ້ຍ ນອນຮຽງກັນໄດ້ຮອດສາມສີ່ຄົນພຸ້ນ. ໂດຍ. ມັນກວ້າງເດ້ ບໍ່ໄດ້ນ້ອຍເດ້ເນາະ. ແມ່ນ. ນອນໄດ້ສະບາຍ ນອນຮຽງກັນນີ້ສະບາຍເລີຍ. ໂດຍ. ເນາະ ສຳລັບເອື້ອຍນ້ອງນອນນຳກັນໄດ້. ໂດຍ. ເນາະ ສະບາຍແລ້ວນີ້ນະ. ຊ່າງຢຸດສອງມື້ເນາະ ເພິ່ນບອກເນາະ. ໂດຍ. ສອງມື້ ນີ້ກັບມື້ອື່ນ. ໂດຍ. ແລ້ວອັນນີ້ເດ້ ເລື່ອງບານປະຕູໄດ້ມີມາມື້ໃດ ຮູ້ຢູ່ບໍ່? ຍັງບໍ່ຮູ້ຄືກັນ. ທາງບ່າວຊຽງລາວວ່າແນວໃດຊະ? ອໍ ທາງອ້າຍເພິ່ນຍັງບໍ່ທັນມາແຈ້ງ. ອໍ ເພາະວ່າຍັງບໍ່ມີຫວາເນາະ. ໂດຍ. ຍັງບໍ່ມີທາງໃດມີ ມີແຕ່ວ່າທາງໃດເຫຼືອກະລວບລວມເງິນໂຕທີ່ມັນເຫຼືອນະໃສ່ກັນເນາະ ຖ້າວ່າທາງໃດມີຫັ້ນນະ. ໂດຍ. ຖ້າມັນບໍ່ມີກະຟັງເບິ່ງໄປເລື້ອຍໆ ພີ່ນ້ອງເອີຍ. ໂດຍ. ເນາະ ເຮັດຈັ່ງໃດຊະ ມັນບໍ່ມີເດ້. ມັນຍັງຂາດຢູ່ພີ່ນ້ອງ ມັນບໍ່ພໍເນາະ. ໂດຍ. ເອົາ ຫາກະທານີ້ບໍ່ ຫຼືວ່າຈັ່ງໃດ? ແມ່ນ ຫາກະທາ. ຊິທາບ່ອນໃດຕໍ່ບັດນີ້? ເພິ່ນເຮັດແລ້ວນັ້ນຕິ? ແລ້ວແລ້ວເນາະ. ເຮົາທາໂຕລຸ່ມ ຫຼືວ່າໂຕເທິງກ່ອນ? ຫຶ? ລຸ່ມກໍໄດ້ ເທິງກໍໄດ້ເນາະ ອີງຕາມຖະໜັດ ຖະໜັດໂຕໃດກ່ອນ. ບໍ່ລົງນຳກັນ. ຈັກໜ້ອຍລະ ປະມານຊິດຶງອອກ. ງາມເລີຍ. ແໜ້ນແທ້ ຂະໜາດ ເຂົາບໍ່ໃຫ້ລົງ. ຮະ? ເຂົາບໍ່ໃຫ້ຢຽບຕົວນີ້. ອ້າວ ມັນເປັນແນວໃດ? ຂຶ້ນຢູ່ເທິງ. ເອີ ຢ້ານມັນຫຼຸດບໍ່? ແມ່ນ ເພາະວ່າເຂົາຢ້ານເຂົາເຈົ້າກໍ່ນະ. ເອີ ຢ້ານມັນລົ້ມລົງ. ເນາະ ບໍ່ຮູ້ເດ້. ຄັນເພິ່ນມາມື້ອື່ນນີ້ກໍຊິມາເຮັດໂຕບັນໄດນີ້ ເອີຍ ມື້ຮືເນາະ ອື່ນບໍ່ໄດ້ມາ ກັບເພິ່ນຢາກຖ້າບານພ້ອມນະ ເພິ່ນຢາກມາເຮັດບານປະຕູພ້ອມເນາະ ເພາະວ່າມາສ່ຳນີ້ມັນພໍດີອັນນັ້ນເພິ່ນວ່າ ກະເທີນ. ແລະ ອັນນີ້ໄດ້ເລື່ອງເທພື້ນເດ້ຊະ ມື້ໃດຊະ? ອໍ ຍັງບໍ່ຮູ້ຄືກັນ ເພາະວ່າຝົນຕົກຕະຫຼອດ ເທຍາກ. ໃຫ້ເບິດຝົນກ່ອນ ເບິດພາຍຸຮອບນີ້ກ່ອນ. ບໍ່ ເອົາໄວ້ທີຫຼັງກໍໄດ້ ວ່ານັ້ນເນາະ. ລົດມັນຊິແກ່ດິນນີ້ຊິມາທາງໃດ? ມາໄດ້ຢູ່ບໍ່? ກໍແສດງວ່າແບບນີ້ແລ້ວ ຢ້ານລົດມັນມາຍາກ ເນາະ ເພາະວ່າມັນ ຢ້ານມັນຄາແດ່ເນາະ. ແມ່ນ. ມັນຂີ້ຕົມມັນໂລມ. ຊ່ວງນີ້ຝົນມັນຕົກ ກາງຄືນ ທຸກມື້ເລີຍ ໝົດມື້ໝົດຄືນ ຄືຊິໄດ້ນີ້ເນາະ ບໍ່ໄດ້ຢຸດເດ້ພີ່ນ້ອງເອີຍ ຍັງປ່ອຍໆຢູ່ ແມ່ນກໍຕົກອີກເນາະ ຍາກຢູ່. ເອົາເດີ ຖືກຫົວເດີລຸງເນາະ. ທາດີໆເດ້ ສີທາຄົນນິດຈັກໜ່ອຍເນາະ ແມ່ນຄົນທາສີເດ້. ທາເອົາໃຫ້ມັນສວຍມັນງາມ ຢາກໄດ້ງາມແບບໃດກໍໄດ້. ໄປເຮືອນຫຼັງນັ້ນ ຫຼັງໃຫຍ່ລາວກໍຍັງເອົາອັນນ່າ ຜ້າບັດອ້ອມໝົດເລີຍເນາະ. ບໍ່ມີເງິນ ຍັງບໍ່ມີເງິນອັນວ່າຊື້ແປ້ນຝາ ໃສ່ຜ້າບັດອ້ອມໝົດເລີຍລາວກໍໄດ້ ພໍໄດ້ຢູ່ກ່ອນເນາະ. ຖ້າບໍ່ເຮັດຊັ້ນກໍບໍ່ໄດ້ເນາະ ບໍ່ໄດ້ຢູ່ນະພີ່ນ້ອງເອີຍ ຕ້ອງເຮັດແບບນັ້ນກ່ອນ. ໂອ້ຍ ວ່າມັນສີຕິດ ຕະປູເກາະ ຕະປູເກາະ ຕະປູ ຕະປູ ເອົາ ທາເອົາ ທາເອົາ. ພໍຢູ່ບໍ່ສີໃນປ໋ອງທາ? ພໍຢູ່. ຄືຢາກໄດ້ງາມເນາະ ຕ້ອງທາເອົາເອງເພິ່ນວ່າ. ທາຂ້າງກ່ອນ ກັບຕົວນີ້ກ່ອນກໍໄດ້ນີ້ ຕົວນີ້ເນາະ ອັນນີ້ເອົາໄວ້ທາຫຼັງ ທາຫຼັງ ທາຕົວນີ້ກ່ອນ. ໂອ້ ປວດຫົວແລ້ວ ໄດ້ກິນສີນີ້ ເຈັບຫົວເດີ ຄິວ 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 ໂອ້ ຄິວແຮງອີ່ຫຼີ. ເລື່ອງເທພື້ນນີ້ລໍພຸ້ນແຫຼະເນາະ ມັນແຫ້ງມັນຫຍັງ ລົດມາໄດ້ ຈັ່ງດຳເນີນການ. ມີແຕ່ວ່າເອົາຕົວນີ້ໃຫ້ມັນແລ້ວກ່ອນເນາະ ຕົວນັ້ນຄ່ອຍວ່າກັນນຳຫຼັງ. ຕົວໃດຍັງຂາດນີ້ແຫຼະພີ່ນ້ອງເອີຍ ມັນຍັງບໍ່ທັນເສັດສົມບູນເນາະ. ທາເດີ ທາເດີ ສີທາຊ່າງເດີ ຈັກໜ່ອຍເນາະ. ແມ່ນຊ່າງທາສີເດີເນາະ. ຈັກໜ່ອຍເຈີສີທາຊ່າງເນາະ. ພື້ນມັນບໍ່ທາກໍໄດ້ຕິ? ທາເບິດ ຈັກໜ່ອຍເຂົາເຈົ້າມາ ເຂົາເຈົ້າກໍເຫັນ. ຮະ? ບໍ່ເຫັນ ເຫັນ ເນາະ ພື້ນມັນຊື່ໆ ທາແຕ່ອັນນີ້ມັນກໍໄດ້ຕິ? ກໍບໍ່ຍາກດອກ. ໄປຊິແລ້ວແລ້ວ. ສີເບິດພໍດີກະພໍກ່ອນກະໄດ້ ອັນນັ້ນໄວ້ໃຫ້ເພິ່ນທາບານ ຢ່າມາມັນບໍ່ພໍເນາະ ໃຫ້ເພິ່ນທາຕົວນັ້ນກ່ອນ. ອັນນີ້ກະວ່າ ອັນເຮົາຈຶ່ງຫາຊື້ປອງນ້ອຍມາໃສ່ກະໄດ້ ປອງນ້ອຍໆ ຖ້າມັນບໍ່ພໍອີ່ຫຍັງກະໄດ້. ທາພື້ນມັນກ່ອນ. ໂອ້ຍ ຄິວ ເຈັບຫົວ. ວ່າບໍ່ໄດ້ກິນຫຍັງເລີຍ. ໄດ້ຢູ່ ໝິນຢູ່. ເອົາ ມັນຄິວ. ແດງອ່ອງຕ້ອງ ອັນນີ້ເດ້ ມີຂີ້ຝຸ່ນ ໜ້າມັນ ແລ້ວຈັ່ງເຊັດເອົາ ຈັ່ງງາມເນາະ. ປະຕູລາວມາເບິ່ງເຮືອນງາມນະ ເບິ່ງເຮືອນງາມບໍ່ຕູ້? ຍ່າງເບິ່ງເຮືອນງາມເນາະ ງາມເນາະ. ອໍ ອໍ ບໍ່ ອໍ ອໍ ເນາະ ເຮືອນງາມນີ້ ອໍ ເບິ່ງເຮືອນງາມເນາະ ງາມເລີຍນີ້ ແຕ່ວ່າມັນຢູ່ໃນຊື່ເນາະ ເນາະ ຄັນຢູ່ນອກນີ້ ໂອ້ ເຈົ້າ ຄືເຮືອນເຂົານ້ອງລຽງ ເຂົານ້ອງໃຈດີນີ້ເນາະ ງາມ ຢູ່ຂ້າງນອກຄຽງກັນເບິດເລີຍນີ້ ວ້າຍ ແລ້ວກໍໝູ່ບ້ານຈັດສັນເນາະ ຮູບແບບດຽວກັນ ຊົງດຽວເດ້. ຮະ ບໍ່ແລ້ວ ກຳຢູ່ ມັນຢູ່ໃກ້ກັນເບິດທຸກຫຼັງນີ້ນະ ໃຫ້ກວ່າເຮືອນຈັດສັນວ່າເນາະ. ໂອ້ ແດງຄັກເລີຍພີ່ນ້ອງເອີຍ. ຕົກອີກແລ້ວ ຝົນກໍຍັງບໍ່ທັນໄດ້. ໂອ້ຍ ໄປໃສເດ້ແບບນີ້ພີ່ນ້ອງເອີຍ ລຳບາກເລີຍນີ້ເນາະ. ລຳບາກ ລຳບາກແບບນີ້. ຢ້ຽມ ທາ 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 ທາ. ຮ້ອຍເນາະ. ເບິດ ເບິດສີເນາະ ສີເບິດພໍດີ ສີເບິດພໍດີເບິດ. ງາມແລ້ວນີ້ ແດງຕ້ອງລະ ມີແຕ່ຝົນໄດ້ຊິຕົກລົງມາ. ເຫຼືອແຕ່ສອງອັນ ສາມອັນ. ທານຳຫຼັງກໍໄດ້ດອກເນາະ. ອັນນີ້ກໍຍັງ ແລ້ວເຮົາຈຶ່ງເກັບທາ ອັນນີ້ກໍໃຫ້ມັນເຫຼືອຈາກທາໂຕນີ້ກ່ອນກໍໄດ້ ທາໂຕອັນສຳຄັນກ່ອນ ໂຕໃຫຍ່ກ່ອນ ໂດຍ ເນາະ. ໂຕນີ້ໃຫ້ເພິ່ນທາກ່ອນ ແລ້ວຈຶ່ງມາຄ່ອຍມາເກັບໂຕນີ້ນຳຫຼັງເນາະ. ເພາະວ່າໂຕມັນໃຫຍ່ໆ ໂຕທາໃຫຍ່ໆ ຫຼາຍໆ ມັນຍັງຍັງຢູ່ເດ້. ມັນຊິເນີລ້າງ ຖ້າບໍ່ລ້າງນີ້ມັນບໍ່ອອກ ບໍ່ອອກອີ່ຫຼີ. ເຢັນເດ້ເນາະ ທິນເນີເນາະ. ບໍ່ເຢັນປານໃດ ໂຕຫັ້ນຊິເຢັນກວ່າ ແມ່ນບໍ່? ແຕ່ວ່າເຮົາລ້າງມັນບໍ່ອອກປານໃດ. ເຢັນໆ ອອກຮ້ອນໆນະ ບາດນີ້. ໂດຍ. ເພາະວ່າມັນກັດເດ້. ສີມັນຕິດ. ຝົນຕົກລົງມາອີກແລ້ວພີ່ນ້ອງເອີຍເນາະ ມີແຕ່ແຫຼະ ມື້ຮືເນາະ ຈັ່ງວ່າກັນໃໝ່ ຊິເປັນຈັ່ງໃດເນາະ. ຖ້າມີບານມາ ກໍແມ່ນຈວດຍາວແລ້ວເລີຍເນາະ. ຖ້າບໍ່ມີມາກໍແລ້ວພີ່ນ້ອງເອີຍ ເບິ່ງຟັງໄປເລື້ອຍໆນີ້ແຫຼະເນາະ ລວບລວມກັນເບິ່ງ ຜູ້ໃດທາງໃດຍັງກໍໄດ້. ຕອນນີ້ໄດ້ແຕ່ບານນ້ອຍ ຕິດແລ້ວແລ້ວ ແຕ່ຕົວໃຫຍ່ ມັນຈາງໂພດ ເອົາໃສ່ຕົວນີ້ແລ້ວນະ ຊິໃສ່ສີອີກ ຕ້ອງໃສ່ສີອີກ ກຳມະສີທາ ມັນຈາງ. ພໍແລ້ວ ມັນຈາງໂພດແລ້ວນະ ມັນບໍ່ໄດ້ແລ້ວ ມັນລ້າງອອກຈາກແປງຊື່ໆນະ ທາບໍ່ໄດ້ດອກ ທາບໍ່ໄດ້. ພໍ່ເຂົາຊິລ້າງແປງ ເອົາລ້າງແປງຊື່ບໍ່? ໄດ້ແລ້ວບໍ່? ໄດ້ແລ້ວ ຈຸ່ມໄປຫັ້ນກໍໄດ້ ຈຸ່ມໄປເລີຍ. ຈຸ່ມນີ້ເນາະ. ມັນບໍ່ຕິດດອກ ຈຸ່ມໄປເລີຍ. ໂອ້ ຫາກອາບນ້ຳບໍ່ອີ່ລະ? ໂດຍ. ມາແຕ່ໃສ? ອາບນ້ຳ. ຫາກມາແຕ່ອາບນ້ຳ. ຫາໜໍ່ໄມ້ ໄດ້ຢູ່ບໍ່? ໄດ້ຢູ່. ຫາໜໍ່ໄມ້ໄລ່ເນາະ. ໄມ້ລົງກໍເອົາຢູ່. ຕົ້ມແລ້ວບໍ່? ທັນໄດ້ຕົ້ມບໍ່? ໄປລົງກ່ອນ. ລົງພ້ອມກັນແລ້ວ ບຶ້ມເລີຍນີ້ ບໍ່ຫັກຕິ ເພິ່ນຄ້ຳໄວ້ຢ່າງດີຢູ່ນີ້ ສອງຕໍ່ສາມຕໍ່ພຸ້ນເນາະ. ຮຶບ ມີແຕ່ໄປຫາຂີ້ດິນໄດ້ມາໃສ່ນີ້. ຮະ? ບອກວ່າຖ້າເຂົາເຈົ້າຮອດກ່ອນບໍ່? ຫຶ? ເຂົາເຈົ້າບອກວ່າຖ້າເຂົາເຈົ້າມາກ່ອນບໍ່? ບໍ່? ໂດຍ ເພາະວ່າໂຕນີ້ແຜ່ເບິດແລ້ວເດ້. ຫາຂີ້ດິນມາໃສ່ ມາໄດ້. ໄປຂຸດເອົາຢູ່ບ່ອນໃດ ແຖວໃດ? ກໍຂຸດແຖວນີ້ກໍໄດ້. ນີ້ກໍໄດ້ເນາະ. ໂດຍ. ນີ້ໝ່ອງພວກດູພວກຫຍັງແດ່ເນາະ. ໂດຍ. ນີ້ກໍໝ່ອງນີ້ເນາະ ຫ້ອງນ້ຳນີ້ເນາະ ເອົາມາໃສ່ເນາະ. ໂດຍ. ທາງນ້ອງສາວໄປຫາໜໍ່ໄມ້ເນາະ. ໂດຍ. ອ່ະ ຊະເນາະ ຊິເຮັດແນວໃດກິນ ຕົ້ມບໍ່? ໂດຍ. ນີ້ເດ້ ໜໍ່ໄມ້ເນາະ. ຂາວຢູ່ເດ້ນີ້. ໂອ້ ມີແຕ່ຕະປອດຕະແປດມັນເນາະ. ໂດຍ. ໜ່ວຍໃຫຍ່ເອົາເບິດອັນນີ້. ນີ້ ໝອຍມັນເກີດເດ້ນະ. ຊ່ຳນີ້ກໍເອົາ ກິນແຊບໆໄດ້ແບບນີ້ນະ ຫວານຫຼອມໄດ້ນີ້. ຍາກນະ ເພາະວ່າຊ່ວງນີ້ເຂົາເຈົ້າຫາຕະຫຼອດ. ວ່າເຂົາເຈົ້າຊິຫາໄປຂາຍນຳເດ້. ແມ່ນໆ ເນາະ. ໂອ້ ໂອ້ ຝົນຕົກ. ເອົາ ສຸມໄຟໃສ່ໜໍ່ໄມ້ທາງນີ້ເນາະ. ປາສາວາບຸນຊິອອກກ່ອນເດີຊັ້ນເດີ. ເອົາ ມີແຕ່ວ່າດຽວໄປເອົາໝີ່ນຳບ່າວບຸນມາຕົ້ມປະເນາະ ຊິມາຕົ້ມກິນຮ້ອນໆ ບັນຍາກາດຝົນຕົກນີ້ເນາະ. ໂອ້ຍ ເມື່ອຍນຳຝົນນີ້ເດ້ພີ່ນ້ອງເອີຍ ໄປໃສກໍຍາກ ມື່ນເປື້ອນອີກແລ້ວນີ້ເນາະ. ມັນບໍ່ໄດ້ຂີ້ງໍ້ຫຍັງ ຂີ້ງໍ້ໂຕບໍ່ມີເສື້ອຜ້າໃສ່ ດຽວນີ້ມັນຊັກບໍ່ໄດ້ ບໍ່ມີແດດເນາະ. ອ້າຍ ຫາໝ່ອງປັ່ນອີກແລ້ວນີ້. ທາງນັ້ນກໍໄດ້ຕິດອັນນະ ຫົວລະເປັນຫຍັງຫັ້ນ ໄຂ້ບໍ່? ເອີຍເນາະ ຝົນຕົກຝົນດິນນີ້ມັນໄຂ້ຢູ່ແລ້ວ. ໄປຊັ້ນອອກກ່ອນເດີ ເຮົາກໍຝົນຕົກນະ ດຽວຊິເປັນໄຂ້ຄືລາວນີ້. ໂດຍ ກໍຂໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີ ແລ້ວກໍທ່ານ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ໂອເຄ ໄປໆເນາະ. ດຽວມາໃໝ່ ຈັ່ງໃດກໍໄດ້ພີ່ນ້ອງເອີຍ ຝົນຕົກລະ ມັນຄຶ້ມມາແລ້ວ. ໂອ້ຍ ໄປຊະພີ່ນ້ອງເນາະ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ໄປແລ້ວ ບາຍບາຍ ສະບາຍດີ.